ໃນສາຍຕາຂອງປີໂປ້ ນະຕອນນັ້ນທີ່ເຮົາທໍ້ ແລ້ວເຮົາເຊົາຈາກຕະຫຼາດ ເຮົາມີຄວາມຮູ້ສຶກກັບຕະຫຼາດ Forex ແບບໃດ? ມີຄວາມຮູ້ສຶກວ່າມັນຄ້າຍການພະນັນ ເພາະວ່າຍ້ອນເຮົາບໍ່ມີຄວາມຮູ້ຫຼາຍ ເຖິງຂັ້ນທີ່ວ່າຈະຫາເງິນນຳມັນໄດ້ ມັນຄ້າຍໆວ່າມັນກິນເງິນເຮົາໄປເລື້ອຍໆ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ Trader Talk ເນາະ. ມື້ນີ້ເຮົາກໍມາຢູ່ເນາະກັບໄວລຸ້ນຄົນໜຶ່ງເນາະ ເຊິ່ງເປັນໄວລຸ້ນທີ່ມີໄຟເນາະ. ບອກເລີຍວ່າຄົນນີ້ເນາະ ຫຼົງທາງໃນຕະຫຼາດມາ 5 ປີເນາະ ຫຼົງທາງມາ 5 ປີເດ້ ແຕ່ໃຊ້ເວລາພຽງແຕ່ 2 ອາທິດເທົ່ານັ້ນເນາະ ສາມາດເຮັດໃຫ້ຕົວເອງມີຜົນລັບຈາກການເທຣດເນາະ ກໍຄືຊື້ໂທລະສັບ iPhone ແລະ ຊື້ Gold Hunter ໄດ້ເນາະ. ມື້ນີ້ເຮົາກໍມາຢູ່ກັບນ້ອງປີໂປ້ເນາະ ດຽວໃຫ້ນ້ອງປີໂປ້ແນະນຳຕົວເອງໜ້ອຍໜຶ່ງ. ສະບາຍດີທຸກຄົນ, ຂ້ອຍເອງມີຊື່ວ່າປີໂປ້, ຕອນນີ້ອາຍຸ 22 ປີ, ສຶກສາຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ປີທີ 4 ສາຂາການຕະຫຼາດ, ເຊິ່ງກຳລັງຈະຈົບໃນໄວໆນີ້ແລ້ວ. ດຽວເຮົາລອງມາລົມກ່ຽວກັບ topic ແລກເບິ່ງເນາະ ວ່າເປັນຫຍັງປີໂປ້ຄືມາສົນໃຈເລື່ອງຂອງ Forex. ໂດຍ ໂອເຄ, ຕອນແລກເນາະ ເຮົາບໍ່ໄດ້ຮູ້ຈັກຄຳວ່າ Forex ເລີຍ, ບໍ່ຮູ້ວ່າ Forex ແມ່ນຫຍັງ. ຈົນກະທັ່ງມາເລື່ອນເຫັນໃນໂຊຊຽວມີເດຍຕ່າງໆ ບໍ່ວ່າຈະເປັນ Facebook, YouTube ເຫັນມັນເປັນໜ້າຕາກຣາຟ, ເຫັນເຂົາເຈົ້າເຮັດແລ້ວໄດ້ເງິນ, ກໍເລີຍມີຄວາມສົນໃຈວ່າມັນແມ່ນອີ່ຫຍັງ? ກຣາຟອັນນີ້ມັນແມ່ນອີ່ຫຍັງ? ເປັນຫຍັງເຂົາເຈົ້າຄືເຮັດ? ເຮັດແລ້ວມັນໄດ້ເງິນແທ້ບໍ່? ອີ່ຫຍັງປະມານນີ້. ກໍເລີຍເລີ່ມເຂົ້າມາສຶກສາແມ່ນບໍ່? ແມ່ນລະ. ຫຼັງສຶກສາໄປເປັນແບບໃດ? ເຮົາເລີ່ມເທຣດເລີ່ມອີ່ຫຍັງເລີຍບໍ່? ຊ່ວງແລກກໍບໍ່ໄດ້ຕັ້ງໃຈທີ່ຈະສຶກສາ, ແຄ່ເຂົ້າມາແຄ່ຢາກຮູ້ຊື່ໆວ່າ Forex ມັນແມ່ນຫຍັງຊື່ໆ. ໂດຍ ຈົນ ໂອເຄ ສະແດງວ່າຊ່ວງແລກກໍຄືເຮົາເຂົ້າມາສຶກສາຊື່ໆ ແມ່ນ ຢາກຮູ້ຊື່ວ່າ ເອີຍ ມັນແມ່ນຫຍັງ Forex ມັນໄດ້ເງິນກຳໄລແບບໃດເນາະ, ຍັງບໍ່ໄດ້ສົນໃຈທີ່ຈະເທຣດແທ້ແມ່ນບໍ່? ແມ່ນໆ. ແລ້ວຈຸດປ່ຽນເນາະ ທີ່ເຮັດໃຫ້ປີໂປ້ເຂົ້າມາສຶກສາ Forex ແບບຈິງຈັງ ກໍຄືຢາກໄດ້ເງິນຈາກມັນນັ້ນຄືຫຍັງ? ຈຸດປ່ຽນທີ່ເຮັດໃຫ້ເຮົາຢາກໄດ້ເງິນຈາກຕະຫຼາດ Forex ກໍຄື ໜຶ່ງ ຊ່ວງໂຄວິດ. ຊ່ວງໂຄວິດຫຼາຍໆຄົນກໍອາດຈະຖືກຜົນກະທົບ, ບໍ່ວ່າຈະເປັນເລື່ອງໄປມາຫາສູ່ກັນບໍ່ໄດ້, ເຮັດທຸລະກິດລຳບາກ, ຄ້າຂາຍຍາກ, ເຊິ່ງຄອບຄົວເຮົາກໍເປັນໜຶ່ງໃນຫັ້ນທີ່ຖືກຜົນກະທົບຈາກໂຄວິດ, ເຮັດໃຫ້ລາຍໄດ້ທາງຄອບຄົວຕົກຕ່ຳ ແລະ ເຮົາເອງທີ່ເປັນລູກໃນຄອບຄົວເນາະ ກໍເລີຍມີຄວາມຢາກຫາເງິນເພື່ອແບ່ງເບົາພາລະພາຍໃນຄອບຄົວ, ຈຶ່ງໄດ້ເລີ່ມສຶກສາຢ່າງຈິງຈັງໃນຕະຫຼາດ Forex, ສຶກສາວິທີການ, ສຶກສາແນວທາງວ່າມັນເປັນແນວໃດ, ເຮັດແນວໃດ. ໂດຍ ໂອເຄເນາະ. ສະແດງວ່າເລື່ອງຂອງໂຄວິດເນາະ ເຂົ້າມາກະທົບຊີວິດຂອງເຮົາ ແມ່ນ ແລະກະທຸລະກິດທາງບ້ານ ແມ່ນ ເນາະ. ຄືອ້າຍບໍ່ແນ່ໃຈວ່າລາຍໄດ້ຫຼັກຂອງປີໂປ້ຄືມາຈາກທຸລະກິດຄອບຄົວແມ່ນບໍ່? ລາຍໄດ້ຫຼັກຕອນນັ້ນແມ່ນມາຈາກທຸລະກິດທາງຄອບຄົວ. ແລ້ວເຮົາບໍ່ໄດ້ມີລາຍໄດ້ສ່ວນໂຕ? ແມ່ນເລີຍ. ໂອເຄເນາະ, ສະແດງວ່າຜົນກະທົບມາຈາກໂຄວິດ ແມ່ນ ເນາະ ເຮັດໃຫ້ເຮົາ ລາຍໄດ້ຂອງເຮົາມັນຕົກລົງເນາະ ແລ້ວກໍເລີຍເຂົ້າມາສຶກສາ Forex ແບບຈິງຈັງ ແມ່ນ ເນາະ. ຫຼັງຈາກທີ່ເລີ່ມເຂົ້າມາເທຣດຕອນແລກໆນີ້ ເປັນແບບໃດຕອນນັ້ນ? ຊ່ວງເຂົ້າມາເທຣດແລກໆ ບໍ່ຮູ້ແນວທາງໃນການໄປ, ບໍ່ຮູ້ແນວທາງໃນການວາງແຜນ, ບໍ່ຮູ້ຈັກຄຳວ່າ MM Money Management, ບໍ່ຮູ້ວ່າການອອກ lot size ຕ້ອງອອກແນວໃດ, ກະເຮັດໃຫ້ຫຼົງທາງໃນຕະຫຼາດກະດົນເຕີບ, ພອດແຕກກະລວມໆກະເກືອບ 600 ດອນເນາະ, ປະມານ 500. ໃຊ້ເວລາດົນປານໃດເສຍເງິນ 600? ໃຊ້ເວລາປະມານປີໜຶ່ງ ຫຼື ປີປາຍໂດຍປະມານ. ປະມານປີໜຶ່ງ. ແມ່ນ. ແລ້ວປີໂປ້ເທຣດປານໃດເຮັດໃຫ້ເສຍເງິນ 600? ເປັນການເທຣດທີ່ບໍ່ຖືກວິທີ, ອອກອໍເດີໄປແລ້ວບໍ່ມີ TP SL, ປ່ອຍໃຫ້ພອດຖືກລາກ, ອາດຈະເປັນໄມ້ທີ່ບໍ່ໃຫຍ່ ແຕ່ວ່າຖືກລາກໄປດົນໆ ມັນກະເຮັດໃຫ້ເຮົາພອດແຕກໄດ້ ເສຍເງິນເປັນຈຳນວນຫຼາຍໄດ້. 600 ຫຼຽນນີ້ຄືບໍ່ໄດ້ເຕີມເຂົ້າມາບາດດຽວ ແມ່ນເສຍເທື່ອລະໜ້ອຍ? ແມ່ນ, ເຕີມເຂົ້າມາເທື່ອລະ 100 ເທື່ອລະ 100. ອໍ ໃຊ້ເວລາປະມານປີປາຍໜ້ອຍໜຶ່ງ. ແມ່ນໆ. ເຮັດໃຫ້ເງິນຂອງເຮົານີ້ເບິດເລີຍ. ແມ່ນ. 600 ບອກເລີຍວ່າ 600 ໃນສະໄໝນັ້ນ ເອີ້ນວ່າຫຼາຍເລີຍ. ຫຼາຍເລີຍ ເນາະ ເພາະວ່າ 600 ໃນສະໄໝນັ້ນກໍຄືຍ້ອນກັບໄປປະມານຈັກປີ? ຍ້ອນກັບໄປປະມານ 4 ປີ. 4-5 ປີເນາະ. ແມ່ນໆ. ຊ່ວງໂຄວິດ ແມ່ນ ກໍຄື 2019. ແມ່ນ. ເນາະ ໂອ້ໂຫ ບອກເລີຍວ່າສະໄໝນັ້ນເນາະ ເງິນກໍບໍ່ໄດ້ເຟີ້ແຮງຫຼາຍຂະໜາດນີ້. 600 ຫຼຽນຄືເປັນຈຳນວນເງິນທີ່ຄ່ອນຂ້າງຫຼາຍ. ກະຖືວ່າ ຖ້າຄົນບໍ່ມີວຽກເລີຍ ມີເງິນ 600 ດອນ ກໍຄືຢູ່ໄດ້ 2 ເຖິງ 3 ເດືອນເລີຍ ໃນສະໄໝນັ້ນ. ໂອເຄເນາະ ແຕ່ປີໂປ້ກໍຄືເບິດເງິນລະ ຫຼັງຈາກນັ້ນປີໂປ້ເຮັດແບບໃດ? ຫຼັງຈາກນັ້ນມີຄວາມຮູ້ສຶກທໍ້ ທໍ້ແລ້ວແບບອອກຈາກຕະຫຼາດໄປ ເພື່ອເຮັດພາດທາມເກັບເງິນ. ຕອນແລກກໍບໍ່ໄດ້ວ່າມີເປົ້າໝາຍທີ່ຈະເກັບເງິນເພື່ອມາເທຣດ ເປັນການຫາເງິນເພື່ອອອມໃຊ້ໃນອະນາຄົດຊື່ໆ. ໂດຍ ກໍຄືແບບເຮົາເຈັບຈາກ Forex ຄ້າຍໆເຮົາອົກຫັກໄປແລ້ວເນາະ. ແມ່ນ. ຈາກ Forex ໄປແລ້ວ ຄືບໍ່ໄດ້ສົນໃຈມັນເລີຍ. ບໍ່ໄດ້ສົນໃຈເລີຍ. ບໍ່ໄດ້ມີເປົ້າໝາຍແບບວ່າ ເອີຍ ຫາເງິນກ່ອນເພື່ອທີ່ຈະເຂົ້າມາເທຣດແບບນີ້. ແມ່ນ. ບໍ່ມີເປົ້າໝາຍ. ບໍ່. ໃນສາຍຕາຂອງປີໂປ້ນະ ຕອນນັ້ນທີ່ເຮົາທໍ້ແລ້ວເຮົາເຊົາຈາກຕະຫຼາດ ເຮົາມີຄວາມຮູ້ສຶກກັບຕະຫຼາດ Forex ແບບໃດ? ມີຄວາມຮູ້ສຶກວ່າມັນຄ້າຍການພະນັນ ເພາະວ່າຍ້ອນເຮົາບໍ່ມີຄວາມຮູ້ຫຼາຍ ເຖິງຂັ້ນທີ່ວ່າຈະຫາເງິນນຳມັນໄດ້ ມັນຄ້າຍໆວ່າມັນກິນເງິນເຮົາໄປເລື້ອຍໆ. ໂດຍ ກໍຄືມີຄວາມຮູ້ສຶກບໍ່ດີກັບມັນເລີຍ. ແມ່ນ. Forex ແມ່ນບໍ່? ມີຄວາມຮູ້ສຶກເປັນຜົນລົບເລີຍ ກໍຄືບໍ່ຢາກກັບເຂົ້າມາໃນຕະຫຼາດນີ້ອີກແລ້ວ ປະມານນັ້ນ. ກໍຄືເປົ້າໝາຍຂອງເຮົາຫາເງິນ ຢາກມີເງິນເກັບຊື່ ໆ. ແມ່ນ. ເນາະ ໂອເຄ ປີໂປ້ນີ້ເລີ່ມເກັບເງິນໄປດົນສ່ຳໃດ? ເລີ່ມຕັ້ງແຕ່ອອກຈາກຕະຫຼາດ Forex ເລີ່ມເຮັດວຽກພາດທາມຫາເງິນ ເກັບເງິນກະປະມານປີປາຍ ປີ 8 ເດືອນ. ໂດຍ ປີປາຍເນາະ ໂອເຄ ແລ້ວກະຊ່ວງນັ້ນເນາະ ກະປະມານຢູ່ປີ ປະມານຢູ່ຫຼັງໂຄວິດ ປະມານ 2022 23. ໂອເຄເນາະ ເປັນຊ່ວງນັ້ນເສດຖະກິດກະເລີ່ມຄາຍໂຕໄດ້ເນາະ. ແມ່ນໆ ກະບໍ່ມີການລັອກດາວ ບໍ່ມີຫຍັງເກີດຂຶ້ນ. ແມ່ນ ເລີ່ມໄປມາຫາສູ່ກັນໄດ້ ທາງຄອບຄົວກໍເລີ່ມມີລາຍໄດ້ ເຮົາກໍເລີຍບໍ່ສົນໃຈຕະຫຼາດ Forex ເລີຍ. ເຮັດວຽກຊ່ອຍຄອບຄົວ ເຮັດວຽກພາດທາມ ຫາເກັບເງິນໄປ. ກໍຄືເກັບເງິນຢ່າງດຽວເລີຍ ບໍ່ສົນໃຈເລື່ອງ Forex ເລີຍ. ແມ່ນ. ເນາະ ເພາະວ່າພາດທາມລາຍໄດ້ຂອງເຮົາກໍມີ. ແມ່ນ. ເນາະ ຕອນນັ້ນທຸລະກິດຄອບຄົວກໍເລີ່ມກັບມາ. ແມ່ນ. ມີລາຍໄດ້. ແມ່ນ. ແມ່ນເນາະ ແລ້ວງານພາດທາມຕອນນັ້ນເຮັດຫຍັງແດ່ຕອນນັ້ນ? ເຮັດທຸກຢ່າງ ເດັກເສີບ ແຄຊເຊຍຮ້ານມິນິມາດ ເຮັດເກືອບທຸກຢ່າງນະ ຊ່ອຍວຽກຄອບຄົວໄປນຳ. ເຮັດທຸກຢ່າງທີ່ໄດ້ເງິນເລີຍ. ແມ່ນ. ແມ່ນວ່າເນາະ ເພື່ອເປົ້າໝາຍເກັບເງິນ. ແມ່ນ. ໃຫ້ມີເງິນຫຼາຍໆ. ແມ່ນ. ແມ່ນເນາະ. ແມ່ນໆ. ໂອເຄ ແລ້ວຈຸດພີກເນາະ ທີ່ເຮັດໃຫ້ເຂົ້າມາຕະຫຼາດ Forex ໃນຮອບສອງຄືຫຍັງ? ຈຸດພີກ ພີກສຸດໆເລີຍທີ່ເຮັດໃຫ້ເຮົາກັບມາໃນຕະຫຼາດ Forex ຮອບສອງ ມັນຈະເປັນເລື່ອງເສດຖະກິດຂອງປະເທດເຮົາທີ່ບໍ່ດີ ເງິນເຟີ້ຫຼາຍຂຶ້ນ ບວກກັບສະພາບສຸຂະພາບຂອງພໍ່ທີ່ເປັນເສົາຫຼັກຂອງຄອບຄົວ ເກີດລົ້ມປ່ວຍກະທັນຫັນ ເຮັດໃຫ້ທຸລະກິດຕົກຕ່ຳ ບໍ່ມີລາຍຮັບ. ໂດຍ. ກໍຄືພໍ່ນີ້ເປັນເສົາຫຼັກຂອງຄອບຄົວ. ແມ່ນ. ເນາະ ເປັນຄົນທີ່ບໍລິຫານທຸລະກິດເລີຍ. ແມ່ນ. ເນາະ ປີໂປ້ກໍຄືເປັນພຽງຄົນຊ່ອຍ. ແມ່ນ. ເນາະ ສະແດງວ່າພໍ່ບໍ່ສະບາຍປຶບ ທຸລະກິດມັນກໍຢາກໄປຍາກລະ. ແມ່ນ. ເພາະບໍ່ມີຄົນບໍລິຫານ. ແມ່ນ. ກໍເລີຍເຮັດໃຫ້ລາຍໄດ້ນີ້ເລີ່ມລົດລົງມາ. ແມ່ນ. ປີໂປ້ກໍເລີຍຢາກມາຊ່ວຍອຸ້ມຊ່ວຍຄອບຄົວ. ແມ່ນ. ໃນເລື່ອງຂອງຄ່າໃຊ້ຈ່າຍ. ແມ່ນ. ເນາະ ກໍເລີຍຕັດສິນໃຈເຂົ້າມາຕະຫຼາດ Forex. ຕອນແລກກໍບໍ່ໄດ້ຕັດສິນໃຈວ່າຊິກັບເຂົ້າມາໃນຕະຫຼາດ Forex ແຕ່ດ້ວຍເສດຖະກິດ ດ້ວຍໄພເສດຖະກິດ ໄພເງິນເຟີ້ ເຮົາຈຶ່ງບໍ່ມີທາງເລືອກ ຊິໄປເຮັດວຽກແບບເກົ່າ ມັນກະໄດ້ເງິນບໍ່ຫຼາຍແລ້ວ ວ່າຊັ້ນຊະ ຄືເງິນເດືອນກະໜ້ອຍ ບໍ່ກຸ້ມກິນກັບຄ່າຄອງຊີບໃນປັດຈຸບັນ ຈຶ່ງຫັນໜ້າເຂົ້າສູ່ຕະຫຼາດ Forex ອີກຄັ້ງ. ອໍ ໂອເຄ ອ້າຍຢາກໃຫ້ອັນປີໂປ້ນະຊ່ວຍເລົ່າເນາະ ວ່າອັນໃດທີ່ເຮັດໃຫ້ປີໂປ້ນີ້ ຈາກການທີ່ຄິດລົບຈາກ Forex ແລ້ວກັບມາເບິ່ງ Forex ໃນແງ່ບວກ ແລ້ວກໍເຂົ້າມາເທຣດອີກຄັ້ງໜຶ່ງ. ໂອເຄເນາະ ສິ່ງທີ່ເຮັດໃຫ້ເຮົາເບິ່ງ Forex ໃນແງ່ບວກອີກຄັ້ງ ກໍຄືເປັນການຈຸດໄຟໃຫ້ຕົວເອງ. ເຮົາເຫັນຄົນອື່ນໃນໂຊຊຽວມີເດຍ ເຂົາເຈົ້າເຮັດໄດ້ ເປັນຫຍັງເຮົາຊິເຮັດບໍ່ໄດ້? ແລະ ເປັນຫຍັງເຮົາຕ້ອງຍອມແພ້ກັບຕະຫຼາດ? ເຮົາທໍ້ໄດ້ ແຕ່ເຮົາຫ້າມຖອຍ. ໂອເຄເນາະ ກໍສະແດງວ່າປີໂປ້ນີ້ເລີ່ມເຫັນແງ່ມຸມຫຼາຍໆເນາະ ເພາະວ່າໃນຊ່ວງທີ່ປີໂປ້ເລີ່ມກໍຊ່ວງໂຄວິດແມ່ນບໍ່? ແມ່ນ. ຊ່ວງນັ້ນ ແລ້ວກໍກັບມາເລີ່ມຕົ້ນອີກຄັ້ງໜຶ່ງກໍ 2-3 ປີ. ແມ່ນ. ເນາະ ທຸກຢ່າງກໍປ່ຽນໄປ ຄືອ້າຍກໍເປັນຢູ່ໃນສະໄໝນັ້ນເນາະ ກໍຄືແບບ ເອີຍ ຕອນທີ່ເຮົາເລີ່ມຕົ້ນເນາະ ມັນບໍ່ມີຄົນເທຣດ ແລ້ວທຸກຄົນເບິ່ງ Forex ໃນແງ່ລົບເລີຍເນາະ ແລ້ວ ນະ ປັດຈຸບັນນີ້ຖືວ່າ Forex ນີ້ຖືວ່າເປັນການຍອມຮັບເນາະ ຍອມຮັບໃນສັງຄົມຂອງຄົນລາວຂອງເຮົາຄ່ອນຂ້າງຫຼາຍເລີຍເນາະ. ໂອເຄ ແລ້ວຈຸດພີກຂອງ ປີໂປ້ນີ້ຄືຫຍັງ? ຈຸດພີກຂອງເຮົາ ກ່ອນເຮົາຈະສ້າງກຳໄລໃນຕະຫຼາດນີ້ໄດ້ ເຮົາຊອກຮຽນກ່ອນ ເຮົາຊອກຫາຄວາມຮູ້ ເລີ່ມຈາກຊອກຫາການເທຣດເຊັດອັບ ການວາງແຜນໃນຢູທູບ ຊອກຫາກຸ່ມຄົນລາວທີ່ຈະມາຊ່ອຍໃຫ້ຄຳປຶກສາເຮົາໄດ້ ເຊິ່ງໃນຕອນນັ້ນກຸ່ມຄົນລາວທີ່ເທຣດເລື່ອງຟໍເລັກກະຍັງບໍ່ມີຫຼາຍ ເຂົາເຈົ້າກະຍັງບໍ່ໂພສລົງໂຊຊຽວມີເດຍຫຼາຍຄືໃນປັດຈຸບັນ. ສ່ວນການສອນນີ້ກະເປັນການສອນທີ່ແບບສັ້ນໆ ບໍ່ໄດ້ໃຈຄວາມຫຼາຍ ເປັນການສອນທີ່ແບບສອນເພື່ອເອົາຄອນເທັນຊື່ໆ ໂດຍ ຈຶ່ງເຮັດໃຫ້ເຮົາໄດ້ຊອກຫາຄອສເພື່ອຈະລົງຮຽນ. ໂອເຄ ແລ້ວປີໂປ້ໄປເຈີຢູ່ໃສ? ເຮົາໄປເລື່ອນເຫັນໃນຕິກຕັອກ ເຮົາເຫັນເຄື່ອງມືກ່ອນ ເຄື່ອງມືໂກຮັນເຕີ ມັນຈະມີຊ່ວງໜຶ່ງເຄື່ອງມືໂກຮັນເຕີຊ່ວຍໃນການເທຣດບູມແຮງຫຼາຍ ກໍຄືເຫັນຄົນລົງຕິກຕັອກຕິດຕໍ່ຕິດກັນ ຈົນເຮັດໃຫ້ເຮົາແບບ ເຮີ້ຍ ເຄື່ອງມືໂກຮັນເຕີມັນແມ່ນອີ່ຫຍັງ? ຕອນແລກຄືບໍ່ໄດ້ຮູ້ເລີຍວ່າເຂົາເຈົ້າມີຄອສຮຽນເນາະ. ເຮົາກົດເຂົ້າໄປ ເຮົາທັກແຊັດຫຼັງບ້ານເຂົາເຈົ້າໄປວ່າ ສົນໃຈເລື່ອງເຄື່ອງມື. ເພິ່ນກໍມີແອດມິນອີ່ຫຍັງມາຕອບເຮົາ ຖາມຕາມປົກກະຕິ ເພິ່ນກໍຖາມວ່າເຮົາເຄີຍເທຣດເຄີຍຫຍັງມາບໍ່ ເຮົາກໍວ່າເຮົາເຄີຍ ແຕ່ວ່າເປັນການເທຣດທີ່ບໍ່ໄດ້ກຳໄລ ເປັນການເທຣດແບບຜິດວິທີ ເຮົາກໍເລີຍຢາກມີເຄື່ອງມືມາຊ່ວຍ ແຕ່ເພິ່ນບໍ່ແນະນຳເຄື່ອງມືໃຫ້ເຮົາກ່ອນ ເພິ່ນແນະນຳໃຫ້ຊອກຄລາສຮຽນ ຈົນມາໄດ້ເຈີກັບກຸ່ມ BTC Trading Club ກັບອາຈານເອີດທີ່ເປັນຄົນສອນ. ຕອນແລກກໍບໍ່ໄດ້ເຊື່ອວ່າອາຈານສອນນີ້ມີຄວາມໜ້າເຊື່ອຖືສ່ຳໃດ ເຮົາຈະໝັ້ນໃຈໃນອາຈານນີ້ຫຼາຍສ່ຳໃດ ເຮົາຈ່າຍເງິນໄປແລ້ວ ເຮົາຊິໄດ້ຄວາມຮູ້ຈາກອາຈານແທ້ບໍ່. ຈົນໄດ້ເຂົ້າໄປໃນຄອມມູ ເຂົ້າໄປໃນກຸ່ມເບິ່ງກ່ອນ ເຫັນເພິ່ນໂຊໄປ ບໍ່ວ່າຈະເປັນໃບເຊີຕິຟິເຄດຂອງກອງທຶນຕ່າງໆ ໃບຖອນເງິນ ປະຫວັດຂອງອາຈານ ກໍເຮັດໃຫ້ເຮົາມີຄວາມເຊື່ອໃຈ ເຊື່ອຫຼາຍຂຶ້ນ ຈົນຊື້ຄອສຮຽນໃນຕອນນັ້ນ. ໂອເຄ ກໍຄືປີໂປ້ເລີ່ມຕັດສິນໃຈລົງຄອສຮຽນ ແມ່ນ ເນາະ ເປັນອັນດັບແລກ. ແມ່ນແລ້ວ ເນາະ ຈາກການທີ່ເຮົາໄປຄຸກຄີໃນກຸ່ມເຂົາກໍໄດ້ເຫັນ ແມ່ນ ເນາະ ເຮົາບໍ່ໄດ້ເຊື່ອວ່າຈາກການທີ່ເຂົາມາເວົ້າ ມາເວົ້າຈາກນຳເຮົາ ແມ່ນ ແຕ່ເຮົາເຊື່ອຈາກສິ່ງທີ່ເຮົາເຫັນ. ແມ່ນລະ ເນາະ ເປັນຫຍັງຕັດສິນໃຈແບບລົງຄອສຮຽນເປັນອັນດັບແລກ? ຢາກຫາຄວາມຮູ້ກ່ອນ ຢາກວັດຄວາມຮູ້ວ່າ ຄວາມຮູ້ຂອງຕົວເອງທີ່ຜ່ານມາມັນມີຫຼາຍມີໜ້ອຍສ່ຳໃດ ກໍຄືຢາກສຶກສາ ເພື່ອຫາເຊັດອັບໃນການເທຣດ ເພາະວ່າມັນເປັນເງິນກ້ອນສຸດທ້າຍທີ່ເຮົາເຮັດມາຈາກພາດທາມເນາະ ເປັນເງິນເກັບກ້ອນສຸດທ້າຍ ກໍປະມານ 200-300 ຫຼຽນ ກໍເລີຍຢາກລົງຄອສກ່ອນ. ລາຄາຄອສກໍຖາມວ່າສູງບໍ່ ກໍສູງເນາະ ສຳລັບຄົນລາວເຮົາຖືວ່າສູງເລີຍ. ໂອເຄ ໃຊ້ເວລາຮຽນໄປດົນບໍ່? ເຮົາໃຊ້ເວລາຮຽນເນາະ ເຂົ້າກຸ່ມນັ້ນ ໃນຊ່ວງອາທິດແລກເຮົາກໍສຶກສາໄປ ທົດລອງເທຣດໄປ ເປັນການລອງເຊັດອັບລະບົບ ລອງວາງແຜນ ກະມີໄດ້ມີເສຍພາຍໃນອາທິດແລກ ໂດຍລວມກະອາທິດແລກກະຖືວ່າກຳໄລໜ້ອຍໜຶ່ງ ກະບໍ່ຫຼາຍ. ຫຼັງຈາກທີ່ເລີ່ມຮຽນແລ້ວ ເຮົາກໍເລີ່ມມາເທຣດ. ແມ່ນ ແມ່ນເນາະ ອາທິດແລກຄືມີກຳໄລ. ແມ່ນ ພໍເລີ່ມມີກຳໄລແລ້ວກະມາເຂົ້າອາທິດທີສອງ ກະເລີ່ມວາງແຜນຕົວເອງ ເທຣດເຊັດອັບຂອງຕົວເອງ ແລ້ວບວກກັບມີແຜນຈາກອາຈານໃນກຸ່ມເພິ່ນສົ່ງລົງໃຫ້ ກັບຄວາມໝັ້ນໃຈ ແລ້ວປະກອບກັບໃນມື້ນັ້ນເປັນມື້ວັນພຸດເນາະ ມັນມີຂ່າວຕົວໜຶ່ງທີ່ເອີ້ນວ່າ Core CPI ເປັນຂ່າວທີ່ແລ່ນແຮງ. ຕອນນັ້ນກໍບໍ່ໄດ້ໝັ້ນໃຈວ່າຊິເທຣດໄດ້ອີ່ຫຍັງປານນັ້ນ ແຕ່ດ້ວຍຄວາມຮູ້ທີ່ເຮົາສຶກສາໃນກຸ່ມ ວ່າເຮົາສຶກສາມາດີແລ້ວ ເທຣດເຊັດອັບໃນການວາງແຜນຂອງເຮົາກໍຄືວາງແຜນມາຄວາມສ່ຽງເທົ່ານີ້ ຍອມໄດ້ເທົ່ານີ້ ໝັ້ນໃຈ. ແລ້ວມີອາຈານ ມື້ນັ້ນອາຈານເພິ່ນມາໄລຟ໌ສົດພາເທຣດນຳ ກໍເຮັດໃຫ້ເຮົາໝັ້ນໃຈຫຼາຍຂຶ້ນ ເລີ່ມຄິດທີ່ວ່າ ຈຸດນີ້ຄືຈຸດທີ່ເຮົາຊົວທີ່ສຸດແລ້ວ ອອກລັອດໃຫຍ່ໄປ. ໂອເຄ ໂດຍ ເນາະ ກໍສະແດງວ່າເລີ່ມມີຄວາມໝັ້ນໃຈໃນການເທຣດຂຶ້ນ. ແມ່ນ ເນາະ ຫຼັງຈາກທີ່ເລີ່ມເທຣດເນາະ ຈາກຄວາມຮູ້ທີ່ເຮົາຮຽນມາ ແມ່ນ ຈາກອາທິດທີໜຶ່ງເນາະ ແລ້ວອາທິດທີສອງມີຄວາມໝັ້ນໃຈ ແມ່ນ ເພີ່ມຂຶ້ນ ແມ່ນ ເນາະ ແລ້ວກໍເທຣດໄປ ໃຊ້ເວລາ 2 ທິດແມ່ນບໍ່? ແມ່ນໆ. ຜົນລັບທີ່ໄດ້ຄືຫຍັງເດ? ກໍຄືໃຊ້ເວລາອາທິດທີສອງເປັນອາທິດທີ່ເຮົາໝັ້ນໃຈທີ່ສຸດ ແລະ ອອກອໍເດີໃຫຍ່ທີ່ສຸດ. ຜົນລັບທີ່ເຮົາໄດ້ຈາກມັນກໍຄືໂທລະສັບເຄື່ອງໜຶ່ງ. ສິ່ງທີສອງທີ່ເຮົາໄດ້ຈາກ ມື້ນັ້ນກໍຄື ເລື່ອງຄ່າຄອສຮຽນ ເຮົາໄດ້ກຳໄລຈາກມັນຄືນມາແລ້ວ. ໂດຍຫຼັງຈາກທີ່ເຮົາຈ່າຍຄ່າຄອສຮຽນໄປ ເຮົາເທຣດ ເທຣດ ເທຣດຈົນໄດ້ຄ່າຄອສຮຽນຄືນ. ສິ່ງສຸດທ້າຍທີ່ໄດ້ຈາກການເທຣດມື້ນັ້ນກໍຄື ເຄື່ອງມື Gold Hunter ທີ່ເຮົາຢາກໄດ້ ມາຊ່ອຍໃນການເທຣດ. ໂອເຄເນາະ ສະແດງວ່າເຮົາໃຊ້ເວລາ 2 ທິດ ແມ່ນ ເນາະ ໃນການເທຣດເນາະ. ຕ້ອງເລົ່າແບບນີ້ເນາະວ່າ ປີໂປ້ນີ້ໃຊ້ເວລາ 2 ອາທິດເນາະ. ອາທິດແລກກໍຄືເປັນການທົດລອງໃນສ່ວນຂອງລະບົບເທຣດທີ່ຮຽນມາ ແລະ ອາທິດທີສອງນີ້ເຮັດໃຫ້ຕົວເອງມີຄວາມໝັ້ນໃຈ ເນື່ອງຈາກອາທິດແລກເນາະ ເຮັດໄດ້ດີແບບນີ້ ແມ່ນ ເນາະ ແລ້ວກໍສາມາດທີ່ຈະເພີ່ມລັອດເນາະ. ປີໂປ້ໃຊ້ເງິນທຶນປະມານເທົ່າໃດ? ເງິນທຶນໃນການເລີ່ມຕົ້ນເທຣດຂອງເຮົາເລີຍມີພຽງ 200 ດອນ. 200 ຈາກ 200 ເນາະ ເຮັດກຳໄລມາປະມານ 4000 ກວ່າ ແມ່ນ ເນາະ ພາຍໃນ 2 ອາທິດເນາະ. ຕ້ອງບອກແບບນີ້ເນາະ ບໍ່ແມ່ນວ່າທຸກຄົນຈະເຮັດໄດ້. ຫຼາຍໆຄົນອາດຈະຕັ້ງຄຳຖາມວ່າ ເອີຍ 200 ຫຼຽນ ຂຶ້ນມາ 4000 ຫຼຽນ ເປັນໄປໄດ້ບໍ່ເນາະ? ຕ້ອງບອກແບບນີ້ເນາະ ຄືໃນເລື່ອງຂອງການເທຣດ ຄືເຮົາຮູ້ດີເນາະວ່າລະບົບເທຣດແຕ່ລະລະບົບນີ້ບໍ່ຄືກັນເນາະ. ໃນຈັງຫວະນັ້ນອາດຈະເປັນ ໜຶ່ງມາກໍຄືເຮົາມີຄວາມໝັ້ນໃຈແມ່ນບໍ່? ສອງມາອາດຈະເປັນເພາະເຮົາ ເອີ້ນວ່າຮຽນມາເນາະ ເຮົາມີຄວາມຮູ້ທີ່ຫຼາຍພໍເນາະ ແລະ ສ່ວນທີສາມກໍຄືຈັງຫວະ ແລະ ເວລາ ກໍຄືເຊັດອັບຂອງເຮົາເນາະ ແລະ ຕະຫຼາດມັນໃຫ້ໃນຊ່ວງນັ້ນ ເລີຍເຮັດໃຫ້ກຳໄລຂອງເຮົາມັນຫຼາຍ. ແມ່ນໆ ເນາະ ແລ້ວອັນໃດທີ່ເຮັດໃຫ້ປີໂປ້ນີ້ຫຼົງເນາະ ໃນເລື່ອງຂອງເຄື່ອງມື Gold Hunter ເນາະ? ເພາະວ່າເຄື່ອງມື Gold Hunter ນີ້ບອກເລີຍວ່າລາຄາກໍຄ່ອນຂ້າງສູງແມ່ນບໍ່? ອັນໃດທີ່ເຮັດໃຫ້ປີໂປ້ຊື້ Gold Hunter ຂຶ້ນມາ? ເຮົາຕັດສິນໃຈຊື້ເຄື່ອງມື Gold Hunter ຍ້ອນວ່າມັນເປັນຊ່ວງທີ່ເຮົາກຳລັງຈະຈົບປີ 4 ເນາະ ຄົນລາວຫຼາຍຄົນອາດຈະຮູ້ ຊ່ວງກຳລັງຈົບປີ 4 ນີ້ ເຮົາຕ້ອງຂຽນບົດລາຍງານ, ລົງເກັບກຳຂໍ້ມູນ ເຊິ່ງມັນໃຊ້ເວລາຄຸກຄີກັບບົດນີ້ຫຼາຍແຮງ. ເຮົາອາດຈະບໍ່ມີເຊັດອັບ ບໍ່ມີເວລາໃນການວາງແຜນເທຣດຂອງຕົວເອງ ກໍເລີຍຕັດສິນໃຈຊື້ເຄື່ອງມື Gold Hunter ເຂົ້າມາ ເພື່ອຊ່ວຍໃນການແບບຄອນເຟີມຈຸດເຂົ້າ ແລະ ຫາຈັງຫວະຫຼິ້ນທີ່ບໍ່ໄດ້ຊັບຊ້ອນຂະໜາດນັ້ນ. ເນາະ ກໍຄືໃນເຄື່ອງມືມັນສາມາດຊ່ວຍໃຫ້ການເທຣດຂອງເຮົາງ່າຍຂຶ້ນ. ແມ່ນ. ໃນຂະນະທີ່ເຮົາແບບຄາວຽກ ຫຼື ອີ່ຫຍັງຕ່າງ ເຄື່ອງມືກໍຊ່ວຍໃຫ້ເຮົາເຮັດກຳໄລໄດ້. ແມ່ນ. ເນາະ ຫຼາຍໆຄົນອາດຈະງົງວ່າ Gold Hunter ຄືຫຍັງເນາະ. Gold Hunter ຄືເຄື່ອງມືເນາະ ຄືເຄື່ອງມືທີ່ສາມາດເຮັດໃຫ້ເຮົາເຮັດກຳໄລໄດ້ເນາະ ເພາະໃນເຄື່ອງມືມັນຈະບອກສັນຍານວ່າເຮົາບາຍ ເຮົາເຊລຢູ່ໃສເນາະ ຕາມເງື່ອນໄຂຂອງໂປຣດັກນັ້ນໆເນາະ. ຫຼາຍໆຄົນອາດຈະງົງເນາະວ່າ BTC ນີ້ຄືຫຍັງ. BTC ຄືຄອມມູນິຕີເນາະ ທີ່ຢູ່ໃນໄທເນາະ ເຊິ່ງ BTC ກັບ YouCan ເຮົາກໍເປັນພາດເນີເນາະ ໃນການທີ່ຮ່ວມເຮັດຄອມມູນິຕີເນາະ ເຊິ່ງຫຼາຍໆຄົນອາດຈະເຫັນເນາະ ມີການເຂົ້າມາເທຣນນິງ ຫຼື ມີການຈັດອີເວັນຫຍັງຕ່າງໆຢູ່ໃນລາວເນາະ ເຊິ່ງ BTC ກໍໄດ້ມາຈອຍກັບເຮົາເນາະ. ສະນັ້ນໃນປີໂປ້ນີ້ກໍໄດ້ເຂົ້າມາຄຸກຄີເນາະ ກໍຖືວ່າເປັນການໂຄງານເນາະ ຮ່ວມກັນເນາະ. ອ້າຍຢາກໃຫ້ປີໂປ້ເລົ່າເບິ່ງວ່າ ລະຫວ່າງເນາະ ປີໂປ້ທີ່ໃນການຮຽນເນາະ ຮຽນໃນຄອມມູນິຕີຢູ່ທີ່ໄທເນາະ ແລະ ເຮົາມາເຈີຄອມມູນິຕີຢູ່ທີ່ລາວນີ້ ຄວາມຮູ້ສຶກນີ້ມັນເປັນແບບໃດ? ມັນແຕກຕ່າງກັນແນວໃດ? ຫຼັງຈາກທີ່ເຮົາໄດ້ເຂົ້າໄປໃນຄອມມູນິຕີຢູ່ທີ່ໄທເນາະ ມັນກໍມີຄວາມອົບອຸ່ນ ແຕ່ເປັນຄວາມອົບອຸ່ນໃນແບບການແຊັດຜ່ານທາງອອນລາຍ ເພາະວ່າເຮົາບໍ່ໄດ້ມາເຈີກັນແບບນັ່ງລົມແບບອ້າຍນ້ອງນີ້ ແລະ ຫຼັງຈາກນັ້ນເຮົາກໍມາເຈີຄອມມູນິຕີ YouCan ທີ່ໂຄງານກັບ BTC ຢູ່ແລ້ວ ໄດ້ເຂົ້າມາສຳຜັດ ໄດ້ເຂົ້າມາຫ້ອງການຂອງ YouCan ກໍມີຄວາມຮູ້ສຶກວ່າມັນເປັນການຢູ່ນຳກັນແບບອ້າຍນ້ອງ ມີຫຍັງປຶກສາຫາລືກັນໄດ້ ມີຫຍັງລົມກັນ ເວົ້ານຳກັນແບບເວົ້ານົວຫົວມ່ວນ ກໍມີຄວາມອົບອຸ່ນ ມີຄວາມຮູ້ໃນຫັ້ນປະປົນໄປນຳ ອາດຈະມີເທັກນິກຂອງອາຈານທີ່ແບບຫຼາຍໆ ເທຣດມາຫຼາຍປີ ມີປະສົບການຫຼາຍກວ່າເຮົາ ເຂົ້າມາບອກຕໍ່ ໂອເຄເນາະ ກໍຖືວ່າໄດ້ເຕີມເຕັມເນາະ ໃນສ່ວນການຢູ່ຮ່ວມກັນ ແມ່ນ ເນາະ ເພາະວ່າຢູ່ໃນຄອມມູນິຕີໄທເນາະ ສ່ວນຫຼາຍເຮົາກໍຈະເປັນແຊັດເປັນຫຍັງຕ່າງໆເນາະ ແມ່ນ ແຕ່ໃນການທີ່ເຂົ້າມາໃນຄອມມູລາວເຮົາກໍຈະແຕກຕ່າງເນາະ ເຮົາສາມາດທີ່ເຈີກັນເນາະ ນັ້ນກໍເປັນເລື່ອງລາວທີ່ດີເນາະ ທີ່ເຮົາໄດ້ມາເຈີກັນໃນມື້ນີ້. ແລ້ວສຸດທ້າຍນີ້ ອ້າຍຢາກຈະໃຫ້ປີໂປ້ເນາະ ຝາກເນາະ ເຖິງຄົນທີ່ຢາກຈະເຂົ້າມາສຶກສາ ຫຼື ເຂົ້າມາເທຣດ Forex ເນາະ ປີໂປ້ຢາກແນະນຳຄົນໃໝ່ແບບໃດ? ທາງສຸດທ້າຍນີ້ເຮົາກໍຂໍຝາກຄົນໃໝ່ໆທີ່ຈະເຂົ້າມາຮຽນໃນ Forex ຈະເຂົ້າມາສູ່ຕະຫຼາດ Forex ການລົງທຶນທຸກຢ່າງມີຄວາມສ່ຽງ. ສິ່ງທີ່ລົງທຶນແລ້ວບໍ່ມີຄວາມສ່ຽງແມ່ນຄວາມຮູ້. ການເທຣດບໍ່ຄວນໂອເວີລັອດ. ບໍ່ຄວນໂອເວີເທຣດ. ການໂອເວີເທຣດອາດຈະສ້າງກຳໄລໃຫ້ເຮົາຫຼາຍ, ແຕ່ມັນເປັນສິ່ງທີ່ບໍ່ຄວນເຮັດ. ສຸດທ້າຍແມ່ນແຜນການ ແລະ ເທຣດເຊັດອັບທີ່ດີໃນການເທຣດ ຈຶ່ງຈະສາມາດເຮັດໃຫ້ເຮົາມີກຳໄລໃນຕະຫຼາດນີ້ ແລະ ຢູ່ລອດໄດ້. ໂດຍ ໂອເຄ ນີ້ກໍເປັນເລື່ອງລາວເນາະ ດີໆເນາະ ຈາກນ້ອງປີໂປ້ເນາະ ທີ່ໄດ້ມາເລົ່າເນາະ ຖ່າຍທອດໃຫ້ກັບທຸກຄົນເນາະ. ຫວັງວ່າທຸກຄົນໄດ້ຟັງຄລິບນີ້ເນາະ ອາດຈະເປັນປະໂຫຍດເນາະ ໃຫ້ກັບທຸກຄົນທີ່ກຳລັງຫາກະເລີ່ມຕົ້ນຢູ່ ຫຼືບາງຄົນນີ້ເທຣດໄປແລ້ວ ແຕ່ຍັງບໍ່ປະສົບຜົນສຳເລັດເນາະ. ດຽວເຈີກັນໃນ EP ຖັດໄປເນາະ. ສຳລັບຄລິບນີ້ເນາະ ຕ້ອງຂໍຕົວໄປກ່ອນ.